ກໍຮູ້ຢູ່ແລ້ວວ່າເລື່ອງລາວປັດຈຸບັນນີ້ເປັນແນວໃດ ພີ່ອ້າຍກັບເອື້ອຍ? ນີ້ລະ. ເປັນແນວໃດນ້ອງຫຼ້າ? ເວົ້າສູ່ທາງບ່າວຟັງດູ. ເພິ່ນຊິປະກັນ. ເພິ່ນຊິປະກັນ. ພີ່ນ້ອງ FC ຢູ່ທີ່ເຮືອນນ້ອງແຕເພິ່ນໄດ້ບາດນີ້ກໍໄດ້. ເອົ້າ ກະທັກທາຍສະບາຍດີເດີພີ່ນ້ອງເດີ. ຮອດແລ້ວ ຮອດແລ້ວ ເອີຍເອີຍ ເຊ ມາແລ້ວ. ບໍ່ແມ່ນ. ນ້ອງຫຍັງ? ນ້ອງນັ້ນບໍ່? ນ້ອງຕຸກເດ້ ນ້ອງຕິກ. ຕຸກ ນ້ອງຕິກບໍ່? ຕຸກຕິກບໍ່? ນ້ອງຕິກ. ມາແລ້ວ. ໂອ້ຍເນາະ ຢູ່ໃສເດ້ບາດນີ້ກໍໄດ້. ໄປຊະ ພີ່ນ້ອງເອີຍ. ຖາມເອື້ອຍແລ້ວ ມີວ່າມີແຕ່ພໍ່ລາວ. ຖາມເອື້ອຍລາວກ່ອນ. ເອື້ອຍນາງເນາະ ດຽວຊິເຂົ້າໄປຖາມໄຖ່ທາງເອື້ອຍນາງກ່ອນພີ່ນ້ອງເອີຍ. ແມ່ນບໍ່ເອື້ອຍນະ? ນ້ອງແຕເຫັນບໍ່ມື້ນີ້ນະ? ເອົ້າ ວ່ານອນນຳນ້ອງນຳໜຸ່ມ. ຮະ ໂດຍເອື້ອຍ ສະບາຍດີເດີ ສະບາຍດີເນາະ. ບໍ່ໄດ້ເຫັນກັນແຕ່ເຫິງ ກໍຍັງຄືເກົ່າຢູ່ນີ້ເນາະ. ງາມກໍລາວບໍ່ມີແນວໃຫ້ໄດ້ ບໍ່ແສນເລີຍເນາະ. ເຮັດແນວໃດຊັ້ນ? ຍ້ອງຊື່ເດີ. ໂດຍ. ໃຫ້ນ້ອງແຕນອນພີ້ບໍ່ມື້ຄືນນີ້? ອັນເອື້ອຍວ່າເອື້ອຍບໍ່ເຫັນ. ເຫັນແຕ່ນ້ອງໆ. ແມ່ນ ເຫັນແຕ່ນ້ອງເພິ່ນ. ແຕ່ນ້ອງກະແຕບໍ່ເຫັນເດ້ນ້ອງເພິ່ນ. ມາເບິ່ງກ່ອນຊະ ດຽວເຮົາໄປຖາມເບິ່ງກ່ອນ. ໂດຍ ເຈົ້າຮູ້ເລື່ອງຮູ້ລາວຢູ່ລະບາດນີ້? ຂ້ອຍຍັງບໍ່ໄດ້ຮູ້ຫຍັງເລີຍນະ. ໂອ້ຍ ຂາດແລ້ວເຈົ້າເນາະ. ໂອ້ຍ ຂ້ອຍບໍ່ໄດ້ຮູ້ຈັກຫຍັງເລີຍ ຂ້ອຍງົງໄປເບິດ. ເຫັນ ອ້າວ ຜູ້ນຳເມື່ອກີ້ນີ້ມີລົດຈັກສອງຄັນກໍມາຖາມຫາ. ອ້າວ ຂ້ອຍກໍຍັງງົງວ່າມັນເປັນຫຍັງ ຂ້ອຍບໍ່ຮູ້. ເຮືອນໃກ້ເຮືອນຄຽງຊື່ໆ ຫັງບໍ່ຈັກ. ໂອ້ຍ ຂ້ອຍກໍ ເນາະ. ໂດຍ ສະບາຍດີ ສະບາຍດີ. ໂອ້ ໄດ້ພໍ້ກັນແຕ່ດົນເນາະ. ໂດຍ ໂດຍ. ຜູ້ງາມຄືເກົ່າເນາະ. ເອົາ ສາມາດ. ໂອ້ ພີ່ນ້ອງເອີຍ ຢູ່ກັບໃຜນີ້? ຢູ່ກັບນ້ອງຫຼ້າ. ມາພີ້ກ່ອນ ມາຊິຕີນີ້ ບໍ່ຫຍອກ. ຢູ່ຄົນດຽວບໍ່? ໃຫ້ມິກນະ ບໍ່ມາບໍ່? ຄາລິນນຳໝູ່. ສະບາຍດີ. ເອົາ ສະບາຍດີລະ. ສະບາຍດີ. ຍ່າງມາແຕ່ໃສບາດນີ້? ມາແຕ່ເຮືອນປ້າ. ມາແຕ່ເຮືອນປ້າ. ໄປ ເມືອເຮືອນ. ມາຕິດເນາະ. ສະບາຍດີ ສະບາຍດີ. ໄປເຮືອນເນາະ. ໃຫ້ເຮືອນເພິ່ນນະ ຂ້ອຍຍັງບໍ່ເຄີຍເຫັນໄດ້ເລີຍ. ນີ້ເດ້ເຮືອນເພິ່ນ. ນີ້ເປັນເຮືອນຂອງທາງນ້ອງແຕເນາະ. ຄືນນີ້ເພິ່ນນອນນີ້ບໍ່? ນອນນີ້ບໍ່? ນ້ອງຕຸກ ພີ່ນ້ອງເອີຍເນາະ. ມາເຫັນມາແລ້ວ. ແຕ່ຄັນໃດ? ເອົ້າ ມັນຫຍັງລະບາດນີ້? ມື້ນີ້ຄັນໃດກໍຊິເພແລ້ວອັນນີ້. ຄັນໃດກໍຊິຫັກຊິເພແລ້ວອັນນີ້. ເຄີຍເຫັນແຕ່ຢູ່ພຸ້ນ ຂອງນ້ອງມານີ້ ເພື່ອນເພິ່ນເນາະ. ໄປ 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 ພຸ້ນແຫຼະ ພຸ້ນແຫຼະ. ນອນພີ້ບໍ່ມື້ຄືນນີ້? ນອນເຮືອນປ້າ. ນອນເຮືອນປ້າ. ປ້າໃສ? ປ້າອັນນີ້. ຮະ? ຫວ່າງເຮືອນຫຼັງນີ້. ເຮືອນຫຼັງໃຫຍ່ໆ. ຢູ່ຫວ່າງນີ້ມີແຕ່ພໍ່ກັບແມ່. ຄັກແທ້ນີ້ ຂໍຍ່າງກ່ອນເດີ. ວ່າທີ່ຕົວແມ່ຍຳເຈົ້າ ຄັກບໍ່? ໂອ້ ມີແຕ່ພໍ່ກັບແມ່ບໍ່ນອນນີ້? ຮະ? ໂດຍ. ບໍ່ຄັກບໍ່ນີ້? ມື້ຄືນນີ້ບໍ່ໄດ້ນອນພີ້ເນາະ? ບໍ່. ຈື່ຢູ່ບໍ່ປ້ານີ້? ບໍ່ຈື່ເດີ. ບໍ່ຈື່. ເນາະ. ນັ້ນແຫຼະພີ່ນ້ອງເອີຍ. ໃຫ້ນ້ອງແຕເດ້? ໄປເຊໂນ. ໄປກັບໃຜ? ຄົນດຽວ. ຄົນດຽວ. ຕອນແລງລາວມາ. ຕອນແລງລາວມາ. ໂດຍ. ຮູ້ຢູ່ແລ້ວວ່າເລື່ອງລາວປັດຈຸບັນນີ້ເປັນແນວໃດ ພີ່ອ້າຍກັບເອື້ອຍ? ນີ້ລະ. ເປັນແນວໃດນ້ອງຫຼ້າ? ເວົ້າສູ່ທາງບ່າວຟັງດູ. ເພິ່ນຊິປະກັນ. ເພິ່ນຊິປະກັນ. ໂດຍ. ເປັນຫຍັງຄືປະ? ຮູ້. ແຕ່ແມ່ນຄວາມຈິງບໍ່ ທາງເອື້ອຍແຕ່ເພິ່ນໄປມີຜູ້ບ່າວນະ? ຮະ? ລາວນະໄປສະຫວັນ ລາວໄປນຳພໍ່ຍ່າ ລາວໄປງານດອງ. ແລ້ວເຮັດຈັ່ງໃດລະບາດນີ້? ລາວໄປຊ່ອຍງານດອງ ກໍຜູ້ຊາຍຫຼາຍແຫຼະເນາະ ງານດອງ. ໂດຍ ຜູ້ຊາຍຫຼາຍ. ແລ້ວ ເວົ້ານຳຫຼານພໍ່ຍ່າ ເວົ້າເລື່ອງ ເພິ່ນນະເຂົ້າໃຈຜິດວ່າຜູ້ບ່າວ. ອໍ ແລ້ວຮູບທີ່ວ່າເຈົ້າອັນນັ້ນເດ້ຊະ ທີ່ວ່າສົ່ງໄປໃຫ້ທາງອັນນ່າ ພີ່ອ້າຍນະ? ແມ່ນຜູ້ນີ້ບໍ່? ແມ່ນ ສົ່ງ ນ້ອງຕຸກ ຄົນນັ້ນ ນ້ອງຕຸກພຸ້ນລະວ່າ. ນີ້ນ້ອງຫຍັງ? ນ້ອງຕຸກລະວ່າ? ນ້ອງຕິກ. ນ້ອງຕິກບໍ່ນີ້? ເຈົ້າຊື່ນ້ອງຕິກບໍ່? ນ້ອງຕຸກນີ້ໃຫຍ່ເດ້ ໃຫຍ່ເປັນສາວເດ້ ນ້ອງຕຸກ. ຜູ້ສົ່ງຮູບໄປໃຫ້ນະ. ນ້ອງຕຸກນັ້ນ. ດິນບ້ານນັ້ນບາງເທື່ອກໍຂາຍແບ່ງກັນ ມັນຈັ່ງບໍ່ຍາກ. ເພິ່ນເວົ້າເພິ່ນໄດ໋. ເຈົ້າບັດຈັ່ງໃດບັດນີ້ ຢາກໃຫ້ຂາຍບໍ່ເຈົ້າ? ຕາມແຕ່ເພິ່ນ. ຕາມແຕ່ເພິ່ນ. ແລ້ວກໍເອົາເງິນມາແບ່ງກັນ. ແບ່ງກັນ. ສົມມຸດວ່າຂາຍບໍ່ໄດ້ເດ້ຊະ ເຮັດຈັ່ງໃດ? ນ້ອງຕຸກກໍຈັກເວົ້າແບບໃດ. ຫຶ? ເວົ້າບໍ່ໃຫ້ຂາຍ. ຢ້ານຂາຍບໍ່ໄດ້ດອກ ບ່າວວ່າເປັນດິນຜູ້ໃຫຍ່ເພິ່ນເດ້. ເອື້ອຍແຕ່ລະກໍມາຢູ່ບ້ານນີ້. ເອົ້າ ເນາະ ແລ້ວຄືທາງເຈົ້າຄິດວ່າຈັ່ງໃດລະ ຮະ? ຕາມແຕ່ເພິ່ນ. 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 ດິນລູກກໍມີຢູ່ ດິນນ້ອງກໍມີຢູ່ພຸ້ນນະ. ແລະໃນຄວາມເປັນຈິງ ຖ້າເຈົ້າຄິດວ່າທາງໃດຜິດ? ຈັກ. ບໍ່ຈັກເນາະ. ມີແຕ່ພີ່ອ້າຍນະຜິດ. ພີ່ອ້າຍຜິດ. ຄືວ່າພີ່ອ້າຍຜິດຫວາ? ພີ່ອ້າຍລາວເຂົ້າໃຈຜິດເອງ. ລາວເຂົ້າໃຈຜິດເອງ. ນ້ອງແຕ່ເພິ່ນນີ້ປະມານຈັກໂມງເພິ່ນຊິມາ? ຈັກແຫຼະ. ເພິ່ນໄປຊື້ ຈັກໄປຊື້ຫຍັງແຫຼະ ບໍ່ຮູ້. ຍັງຊິມາຢູ່ເນາະ ແຕ່ວ່າມາກໍມານີ້ແຫຼະຫວາ? ມາເຮືອນປ້າ. ຢູ່ເຮືອນປ້າພຸ້ນ. ພາກັນນອນພຸ້ນເບິດບໍ່ມື້ຄືນ? ມີແຕ່ພໍ່ກັບແມ່. ໂອ້ ເນາະ ແຕ່ວ່າຄືໃນເລື່ອງນ້ອງຕິກບັດເຂົ້າຂ້າງທາງເອື້ອຍເນາະ. ເອື້ອຍ. ໂດຍ. ແຕ່ຜູ້ທາງນ້ອງຕຸກເພິ່ນວ່າ ທາງຍ່າ. ທາງຍ່າ. ໂອ້ຍ ແບບນີ້ມັນກໍ ຕ້ອງມີແຕ່ຟັງນ້ອງ ມັນກໍ ເຈົ້າປາກ ມັນກໍຄືເກົ່າແຫຼະ. ຂອງເອງເນາະ. ນ້ອງຕິກ. ຕິກ ນ້ອງຕຸກ. ສະບາຍດີ ສະບາຍດີລະ. ໃສ່ໄມ້ບ້ານນີ້ ມາແຕ່ໃສກີ້ນີ້? ມາແຕ່ເຮືອນປ້າ. ມາແຕ່ເຮືອນປ້າ. ເພິ່ນຢູ່ກັບໃຜນີ້? ນ້ອງຕຸກນີ້ ເພິ່ນຢູ່ກັບເຮືອນກັບໃຜ? ຢູ່ນຳມິກ. ຮະ? ໃຫ້ມິກເດ້. ນ້ອງຕຸກ ໂອ້ ນ້ອງຕຸກນີ້ແມ່ນຢູ່ພຸ້ນ. ມີກັນສອງຄົນ. ເອື້ອຍຈະໄປໃສ? ໄປເຊໂນ. ໄປເຊໂນ. ອໍ ຍັງຊິມາຢູ່ບໍ່? ມາ. ມາສົ່ງຕອນໃດ? ຈັກ ເພິ່ນບໍ່ໄດ້ບອກ. ບອກ. ເພິ່ນໄປວັນນີ້ຊຸມື້ບໍ່? ຫາໄປມື້ນີ້. ໄປມື້ນີ້. ເພິ່ນໄປມື້ນີ້. ເພິ່ນໄປກັບໃຜ? ໃສ່ດອກແຂ້ວ. ດຽວໄປໃສ່ດອກແຂ້ວ ໄປເສີມສວຍ. ອໍ ໄປດັດແຂ້ວ ໃສ່ດອກແຂ້ວຢູ່ບໍ່? ເຈາະແຂ້ວ. ໄປດັດຟັນເນາະ ແຕ່ງ ໃສ່ ຂູດຫີນປູນ. ດູດເຫຼັກໃສ່ຫຍັງຫັ້ນເດ້. ໃສ່ຫົວ ໃສ່ຫົວແຂ້ວ. ໃສ່ຫົວແຂ້ວ. ເປັນໃນເລື່ອງລາວເອື້ອຍເຈົ້າ ພໍເວົ້າສູ່ຟັງໄດ້ບໍ່ອີ່ຫຼ້າ? ຈັກເພິ່ນເວົ້າແບບໃດແຫຼະ ເມື່ອຄືນກະໂທມາ. ເມື່ອຄືນນີ້ ໃຜໂທມານະ? ໃຫ້ໄປເວົ້າ. ທາງບ່າວໄລແມ່ນບໍ່? ຍ່າ. ຍ່າ. ໃຫ້ໄປເວົ້າ ໃຫ້ໄປຄຸຍກັນບໍ່? ແຕ່ທາງນ້ອງແຕເພິ່ນວ່າ ໃຫ້ໄປ ຊິໄປແບບ ເອື້ອຍແຕເລີຍເວົ້າວ່າ ເຈົ້າມາຂໍຂ້ອຍບໍ່ວະ? ເອົານີ້ລະບໍ່? ເພິ່ນກໍວ່າງ. ເນາະ ຄັນເວົ້າແນວນີ້ກະ ຈັກຊິວ່າແນວໃດເດ້ຊະເນາະ. ເພາະວ່າຄືທາງພຸ້ນເພິ່ນກໍບໍ່ໄດ້ມາຂໍບໍ່ຫະ? ບໍ່ ບໍ່ໄດ້ມາຂໍ. ແສດງວ່າເພິ່ນຢູ່ນຳກັນ ບໍ່ໄດ້ຂໍ ບໍ່ໄດ້ໄຫວ້ຂໍກັນບໍ່? ຢູ່ນຳກັນ ຢູ່ກັນຊື່ໆນີ້. ເອົ້າ ວັນນີ້ຜູ້ນີ້ຢາກໄປແລ້ວກໍໄດ້ໄປເລີຍວ່າຊິບໍ່? ຊິບໍ່? ມັນມາເວົ້າກັນແລ້ວ. ເຈົ້າມີຜູ້ບ່າວໃໝ່ບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ມີບໍ່? ລາວ ໄປຊ່ອຍງານດອງ ແລ້ວກໍເວົ້ານຳຫຼານພໍ່ຍ່າ. ນັ່ງເວົ້ານັ່ງຫຼິ້ນກັນເນາະ. ໂອ້ ຊ່ອຍງານ ຊ່ອຍງານກໍເວົ້ານັ່ງຫຼິ້ນນຳກັນ ຕຸກກໍໄປ ຕຸກກໍໄປ. ໂອ້ ເຈົ້າກໍເລົ່າຕາມທີ່ເຈົ້າເຫັນຫັ້ນ ເປັນໃດໆ ເພິ່ນພາກັນຄຸຍຫຍັງກັນແດ່? ພໍຮູ້ຢູ່ບໍ່? ທາງນີ້ກໍວ່າທາງທີ່ອ້າຍ ແຕ່ວ່າຍັງຢູ່ນັ້ນພຸ້ນ ບໍ່ ເພິ່ນກໍວ່າທາງນີ້ວ່າພີ່ອ້າຍເຂົ້າໃຈຜິດ. ບໍ່? ອໍ ນັ້ນນະ ທີ່ພີ່ອ້າຍລາວເຂົ້າໃຈຜິດວ່າເອື້ອຍແຕ່ລາວໄປຄຸຍຜູ້ບ່າວແທ້ໆ ບໍ່ແມ່ນ ລາວເວົ້ານຳຫຼານພໍ່ຍ່າ. ເວົ້ານຳຫຼານພໍ່ຍ່າ. ແຕ່ວ່າກະແມ່ນຢູ່ພີ່ນ້ອງເນາະ ແຕ່ວ່າຢູ່ໃນຮູບນັ້ນນະ ມັນກະ ມັນຢາກທະແມ່ງທະແມ່ງວ່າເປັນຫຼານຢູ່ ຄືວ່າ ຮູ້ບໍ່ວ່າຮັກແຮງ ຂຽນເຂົ້າໄປໃນຫັ້ນນະ ມັນໝາຍຄວາມວ່າແນວໃດໂຕນີ້ນະ? ອັນນີ້ກໍບໍ່ໄດ້ແມ່ນວ່າເວົ້າໃຫ້ແຕກແຍກພີ່ນ້ອງ ຕາມທີ່ເຫັນເນາະ ຕາມທີ່ເຫັນຢູ່ໃນໜ້າຮູບ. ທາງນ້ອງລາຍວ່າຄຸຍກັບນ້ອງແຕວ່າຫຍັງ? ລາວກໍຈົນໄດ້ຄຸຍ ຈົນໄດ້ຄຸຍໄດ້ເວົ້າກັນແຫຼະ ຄຸຍກັນເນາະ ຈົບກັນເນາະ ເລີກກັນວ່າຊັ້ນ ທາງນ້ອງລາຍເວົ້ານະ. ແຕ່ຍັງບໍ່ໄດ້ເວົ້າກັນຄັກ. ເລີກແລ້ວ. ອໍ ເລີກກັບໃຜ? ເລີກກັນນຳພີ່ອ້າຍ. ເລີກກັນແນວໃດບໍ່? ເລີກກັນແລ້ວ ແຕ່ຍັງບໍ່ໄດ້ໂອ້ລົມຜູ້ໃຫຍ່ທາງເຖົ້າແກ່ເວົ້າກັນ. ອໍ ສະແດງວ່າຫຼັງໆມານີ້ເພິ່ນເລີກກັນແຕ່ດົນແລ້ວບໍ່ນີ້? ເລີກມື້ວານນີ້. ອໍ ມື້ວານນີ້ເລີຍເຫລອ? ເລີກວານນີ້ດຽວເລີຍ. ແສດງວ່າຍັງໃໝ່ໆຢູ່ເນາະ. ສົດໆຮ້ອນໆຢູ່ເນາະ. ຄືນນີ້. ສະຫຼຸບແລ້ວເວົ້າເລີກກັນແລ້ວ. ໂດຍ. ປະກັນແລ້ວ ເພິ່ນເວົ້າວ່າຢາກໄປໃສກໍໄປ ແລ້ວກໍເລີຍເວົ້າ ມາຮອດບ້ານນີ້ ກໍແຕ່ກໍເລີຍເວົ້ານຳກັນບາດນີ້ ເວົ້າໂທໄປທາງຍ່າ. ສະຫຼຸບແລ້ວນີ້ ທາງນ້ອງໄລບໍ່ເປັນຄົນບອກເລີກ ຫຼືທາງນ້ອງແຕ? ໃຜບອກກ່ອນ? ຍັງບໍ່ຮູ້. ຍັງບໍ່ຮູ້ເລີຍ. ເພິ່ນເວົ້າວ່າໄປໃສ ດິນນຳໝ້ອງນີ້ກໍແຕ່ຂາຍດິນ. ເອົ້າ ເອົ້າ ຈັ່ງວ່າແທ້ບັດ. ແລ້ວກໍເອົາເງິນແບ່ງກັນ. ທາງນ້ອງໄລບໍ່ເວົ້ານະ? ມອບເອື້ອຍແຕ່ຂາຍດິນ. ໂຕນີ້ເຮົາບໍ່ເວົ້າດ່ວນສະຫຼຸບເດີພີ່ນ້ອງເດີເນາະ. ໂດຍ ຕ້ອງຢາກຖາມທາງເຈົ້າຂອງອັນ ນ້ອງແຕກ່ອນ. ໂດຍ ໂດຍ ທາງນ້ອງແຕກ່ອນ ຈາກປາກລາວກ່ອນເນາະ. ນ້ອງແຕຂາຍ ຕ້ອງຖາມທາງນ້ອງແຕ ຕ້ອງຖາມໂດຍຕົງ. ໂດຍ ເພື່ອນນ້ອງເພິ່ນກະ ອາດຈະເຂົ້າໃຈເນາະ. ຊັ້ນມາບໍ່ເນາະ. ເອົາອີ່ຫຼີ ເອົາອີ່ຫຼີ ເອົາອີ່ຫຼີບໍ່? ອອກໄປພຸ້ນລະ. ນີ້ເດ້ພີ່ນ້ອງເອີຍເນາະ ບັດນີ້ກໍໄດ້ ເປັນຈັ່ງໃດ ຊັ້ນ ຊິເວົ້າໄດ້ເຮົາ. ເອົ້າເນາະ ຕັ້ງໃຈມາຖາມໄຖ່ທາງອັນນ່ານ້ອງແຕເພິ່ນໄດ໋. ບໍ່ເຫັນທາງນ້ອງແຕກະ ເທົ່າອັນ ເທົ່ານ້ອງແຕມາພຸ້ນ. ກໍຊິດ່ວນສະຫຼຸບກໍບໍ່ໄດ້ເນາະ. ແມ່ນ ຍັງສະຫຼຸບບໍ່ໄດ້. ແມ່ນ. ຄຳວ່າເລີກກັນນີ້ເດີຫຼ້າເດີ ມັນກະມັນບໍ່ແລ້ວ ມັນຕ້ອງໄດ້ໃຫ້ທາງຜູ້ຫຼັກຜູ້ໃຫຍ່ທັງສອງກ້ຳສອງຝ່າຍເພິ່ນໄດ້ໂອ້ໄດ້ລົມກັນກ່ອນ ບໍ່ແມ່ນວ່າຊິວ່າເລີກແຕ່ເຮົານີ້ບໍ່ໄດ້ ບໍ່ໄດ້ເລີຍ. ຕ້ອງຟັງເຫດຜົນຂອງທັງສອງກ້ຳສອງຝ່າຍກ່ອນວ່າເປັນຫຍັງເນາະ ສາເຫດຫຍັງຈຶ່ງເລີກເນາະ. ສົມມາພາຄວນບໍ່ ຫຼືວ່າຈັ່ງໃດ ແບບນີ້ຫັ້ນນະນ້ອງເອີຍ. ນ້ອງຍັງບໍ່ຮູ້ວ່າຊິເລີກ. ມື້ຄືນນີ້ລາວຂັບລົດໄປ ລາວເວົ້າວ່າ ລາວບອກເຮົາວ່າ ຂ້ອຍຊິໄດ້ເມືອເດີ ເປັນຫຍັງ ຈັກເລີຍ ລາວວ່າ ຢູ່ຊື່ໆກໍມາຮ້າຍ ລາວວ່າ. ພີ່ອ້າຍບໍ່ ລາວເວົ້າພີ່ອ້າຍນະບໍ່? ຄືຂັ້ນຕອນແລກນີ້ ທັງຊຸເຈົ້າ ຫຼືກັບອັນນ່າ ທັງເອື້ອຍນະ ພາກັນໄປບອກອາວວ່າ ຂ້ອຍຊິມາບ້ານແດ່ເດີ ແລ້ວທາງນັ້ນຖາມວ່າເປັນຫຍັງເນາະ. ແລ້ວທາງນ້ອງແຕຄິດວ່າຈັກເປັນຫຍັງ ຢູ່ຊື່ໆກໍມາຮ້າຍ ແຕ່ວ່າທາງນ້ອງໄດ້ເພິ່ນກໍວ່າ ຮ້າຍກໍຮ້າຍຍ້ອນອັນນ່າ ກິນເຫຼົ້າກິນເບຍແດ່ ແລ້ວກໍໃນເລື່ອງແບບ ເຫັນຮູບນັ້ນນະ. ນັ້ນແຫຼະ ນັ້ນແຫຼະ. ຮູບນັ້ນເປັນໃຜເປັນຄົນເອົາລົງບາດ? ຜູ້ບ່າວ. ອໍ ຜູ້ບ່າວເພິ່ນ ກັບຈັກຜູ້ບ່າວໃຜເນາະ ແຕ່ຜູ້ຊາຍ. ຜູ້ຊາຍ. ຜູ້ຊາຍ. ແມ່ນ. ຮະ? ຫຼານພໍ່ຍ່າ. ຫຼານພໍ່ຍ່າ. ຫຼານພໍ່ຍ່າເພິ່ນເອົາລົງແລ້ວເພິ່ນຂຽນ ຂຽນ ຜູ້ ຂຽນຂໍ້ຄວາມໃສ່ວ່າ ຜູ້ບໍ່ວ່າຮັກແຮງ ຜູ້ບໍ່ວ່າຮັກແຮງ. ຖ່າຍຮູບນ້ອງແຕປຶບ ແລ້ວກະຂຽນ ນຳກັນໄດ້ຮູບຄູ່ ຮູບຄູ່. ນັ່ງໃກ້ກັນນັ້ນນະ. ໃນແທັກບໍ່? ແລ້ວກະຂຽນຂໍ້ຄວາມໃສ່ວ່າ ຜູ້ບໍ່ວ່າຮັກແຮງນະ. ບັດນີ້ເຮັດໃຫ້ຜົວນີ້ຄິດຫຼາຍບາດ. ໂອ້ ເຫັນແລ້ວເນາະ. ແຕ່ເຮົາຍັງຄິດເດ້ ໝາຍຄວາມວ່າໃດຢູ່ນະ. ສະຫຼຸບແລ້ວ ໄປນຳກັນແບບໃດເນາະ. ໄປສະຫວັນ ໄປນຳຕຸກ. ເພິ່ນພາໄປໃສແດ່ອີກ? ເພິ່ນພາເຈົ້າໄປໃສແດ່ ເພິ່ນມາ? ວ່ານ້ອງຜູ້ນີ້ບໍ່ໄດ້ໄປນຳເລີຍ. ບໍ່ໄດ້ໄປບໍ່? ໄປຈັກຄົນນະ? ໄປສອງ. ສອງຄົນ. ໄປສອງຄົນ. ນ້ອງຫຍັງ? ນ້ອງຕຸກ ນ້ອງຕິກບໍ່? ນ້ອງຕິກຜູ້ນີ້. ມີແຕ່ຕຸກໄປ. ມີຕຸກໄປ. ຕິກບໍ່ໄດ້ໄປ. ນ້ອງຕຸກຢູ່ໃສ ນ້ອງຕຸກນະ? ນ້ອງຕຸກນີ້ເຮືອນປ້າ. ບໍ່? ສາມຄົນຜູ້ໃດເນາະ? ນ້ອງຕຸກ ນ້ອງຕິກ ນ້ອງກິກບໍ່? ບໍ່ແມ່ນ. ນ້ອງມິກບໍ່? ນ້ອງມິກ ນ້ອງກິກຢູ່ພຸ້ນ. ຕິກມິກ. ຕຸກນະຢູ່ບ້ານໂນນສັນ ມັນບໍ່ຢາກມາ. ເອົ້າ. ຜູ້ໃຫຍ່ຫັ້ນເດ້ ຜູ້ໃຫຍ່ຜູ້ຜົມແດງ. ຜູ້ໃຫຍ່ຜົມ ນັ້ນແລ້ວ. ຕອນນີ້ຢູ່ໃສນີ້ ບໍ່ມາບໍ່? ບໍ່. ບ້ານໂນນສັນຄືບໍ່ເຫັນ? ນ້ອງຕຸກບໍ່ເຫັນບໍ່ເດ? ບໍ່ໄດ້ມາ. ເອົ້າ. ແຊັດໄປຫາ ກໍຈະໄປຫາ ກໍບໍ່ມາ. ນ້ອງຕຸກຢູ່ໃສເດ? ບ້ານໂນນສັນພຸ້ນແຫຼະ. ເອົ້າ. ຢູ່ຫວ່າງໃດ? ບ່າວເຂົາມັດ ພຸ້ນແຫຼະ. ບໍ່ເຫັນເດ້ບ່າວ ບໍ່ເຫັນເດ້ມື້ນີ້. ແນວດີບໍ່? ບ່າວກໍມາແຕ່ພຸ້ນນະ. ເອົາແລ້ວ. ແຊັດໄປຫາ ໄປໃສ ຢູ່ເຮືອນ. ມີຫຼາຍເຮືອນບໍ່ແຖວເນາະ? ທີ່ວ່າເຮືອນຢູ່ເຮືອນຢູ່ນອກທາງນີ້ບໍ່? ຢູ່ຕູບນ້ອຍ. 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 ຕູບນ້ອຍ. ເພາະວ່າມາແຕ່ພຸ້ນ ຄຳນອນຫັ້ນບໍ່? ເພາະວ່າມາແຕ່ພຸ້ນໄດ໋. ບໍ່ມາແຕ່ພຸ້ນ. ກະຕ໊ອບອັນນັ້ນມາຈັກຕິ ບໍ່ຄຳນອນຢູ່ອູ່ຈັກບໍ່? ເອົາ ມາທີ່ທາງອັນວ່າບໍ່ຮູ້ບໍ່ຊະ ເນາະ. ທາງອັນບ່າວໄລຊິບໍ່ຮູ້ບໍ່ວ່ານ້ອງສາວຢູ່ນຳຫັ້ນ ຢູ່ຫັ້ນ. ມັນກໍຮູ້ຢູ່ເດີ. ບາດນີ້ນະ ຄືວ່າມາເອົານ້ອງເມືອເບິດແລ້ວນະ. ຈັກ ອີຕູ້ບໍ່ຢາກມາ ເວົ້າບໍ່ບອກແລ້ວບໍ່ໄດ້ເມືອເລີຍ. ນັ້ນນະ ບາດນີ້ກໍໄດ້ ເນາະ ເນາະ. ຈັກຊິເຊື່ອຄຳຜູ້ໃດບາດເນາະ. ຕອນນີ້ຕ້ອງ ເວົ້າວ່າບໍ່ໄດ້ມາບໍ່? ກະຢ່າວ່າ ກໍບອກໄປວ່າ ໜີທາງຫຼັງຕູ້ເດີ. ເດີພີ່ນ້ອງເດີ ບັດນີ້ເນາະ ຄຳເວົ້າຄຳຈາບໍ່ເຂົ້າກັນປານໃດ ບໍ່ຕົງກັນປານໃດ ມີແຕ່ຖ້າ ຖ້າຖາມເຈົ້າຂອງເນາະ. ມື້ນີ້ເຮົາກໍມາຖາມໄຖ່ເບິ່ງຢູ່ໃນ ຖາມເພື່ອໃຫ້ຮູ້ຈະແຈ້ງກັນນັ້ນແຫຼະ. ຄັນເຮົາຈັ່ງໃດເຮົາກໍໄດ້ຖາມທາງຝ່າຍໃດຝ່າຍໜຶ່ງເດ້ ກໍຖາມໃຫ້ມັນ ແມ່ນ ໃຫ້ມັນເຂົ້າກັນເນາະ. ມັນຊິ ທັງສອງຝ່າຍແມ່ນບໍ່ລະ? ຈັກໜ້ອຍຊິວ່າ ເອີຍ ຟັງຄວາມຝ່າຍດຽວ ບໍ່ວ່າຫາຂ້ອຍກັນຊີ້. ແມ່ນ. ໂດຍ. ກໍນັ້ນອີກນະ ກໍບໍ່ຄັກເນາະ. ກັບສອງຝ່າຍເນາະ. ຕອນທຳອິດນະ ໂທເວົ້າກັນກັບອີ່ແລ້ວ. ບໍ່ ກັບພີ່ອ້າຍລາວບໍ່ເວົ້ານຳ. ວ່າຊິໂທເວົ້າແບບໃດ? ໂທເວົ້າວ່າຈັ່ງໃດ ແລ້ວກໍລາວກໍບໍ່ເວົ້ານຳ ຮັບຄັກແນ່ ແລ້ວກໍແລ່ນໄປໃຫ້ອີ່ຍ່າເວົ້າ ຍ່າເລີຍໃຫ້ໄປເວົ້າກັນ. ເອົາໃບເສຍພາສີມາ. ເວົ້າວ່າ ເອື້ອຍແຕ່ລາວກໍເວົ້າວ່າເອົາໃບຫຍັງ ລາວບໍ່ໄດ້ມາແຕ່ງມາຂໍ ລາວວ່າ. ສະແດງວ່າບໍ່ໄດ້ມີ ບໍ່ໄດ້ເຮັດການໄຫວ້ຂໍກັນ ຫຼືວ່າຍັງບໍ່ໄດ້ແຕ່ງເນາະ. ບໍ່ໄດ້ແບບຈົດນັ້ນນະເນາະ. ບໍ່ໄດ້ຈົດສະໝຸດທະບຽນຫຍັງເລີຍແມ່ນບໍ່? ໄປຕ້ານໆຕີນເນຍ ຢູ່ນຳກັນຊື່ໆ ຢູ່ນຳກັນຊື່ ແບບຊ່ຳເປັນຜູ້ບ່າວຜູ້ສາວ ນັ້ນຊື່ໆເນາະ. ຄືວ່າຍັງບໍ່ໄດ້ເຮັດຖືກຕ້ອງ ຍັງບໍ່ຖືກຕ້ອງຕາມປະເພນີເນາະ. ກໍຕາມແຕ່ໄດ້ບໍ່ແຊນເດ້ ແຕ່ວ່າມັນເຖິງຂະໜາດວ່າ ຢູ່ນຳກັນ ຜູ້ຫຼັກຜູ້ໃຫຍ່ເພິ່ນ. ເອົ້າ ປົກກະຕິມັນກໍຕ້ອງໄດ້ເຮັດໄດ໋ ເຮົາຢູ່ນຳກັນຫຼາຍປີມັນກໍຕ້ອງໄດ້ເຮັດ. ໄດ້ເຮັດເນາະ. ແມ່ນ. ເດ້ ລາວກຳລັງຊິໂທ ທາງໃດບໍ່ເຮັດ ເອົ້າ ໂທຫາໃຜກ່ອນນະ? ໂທຫາໃຜລະ? ໂທຫາ ຕຸກບໍ່? ໂທສາວແຕກໍໄດ້. ໂທຫາສາວແຕເບິ່ງດູ. ເຈົ້ານະ ມາແລ້ວບໍ່? ຕຸກບໍ່ເປີດອ່ອນ. ຕຸກບໍ່ເປີດອ່ອນ. ເອົາເອື້ອຍແຕ ໂທຫາເອື້ອຍແຕເຈົ້າ. ໂອ້ຍເນາະ ທີດຽວ ຟັງເທື່ອໜຶ່ງກໍເປັນອີກແບບໜຶ່ງ ຟັງເທື່ອໜຶ່ງກໍເປັນອີກແບບໜຶ່ງ. ຄົນລະຢ່າງກັນເນາະ. ຟັງເນາະ ຕ້ອງຄວາມ ຕ້ອງຟັງເບິດສອງ. ເນາະ. ຖ້າຟັງຄວາມຝ່າຍດຽວເຮົາຊິເປັນໄປບໍ່ໄດ້ເດ້. ແມ່ນ. ບໍ່ແມ່ນບໍ່ ເຟສໂຕນີ້ ເຟສນີ້ເພິ່ນເຊົ່າດິນແລ້ວນີ້. ໂອ້ ຫຼາຍເຟສ. ໂອ້ ຫຼາຍເຟສເນາະ. ຫຼາຍເຟສ. ເຄື່ອງພຸ້ນລະ. ເຄື່ອງແບບໄລ່ໆ ລາວບໍ່ໄດ້ຫຼິ້ນເດ້. ໄລ່ໆ ນະບໍ່ຫຼິ້ນແລ້ວ. ຫຼາຍຢູ່ ເບິ່ງລາວຫາເລື່ອນຫາເທົ່າໃດຍັງບໍ່ເຫັນນະ. ຫຼາຍດີຕິ. ເປັນເອົາຮູບກາຕູນ. ຮະ. ໂອ້ ຫຼາຍເຟສແທ້. ໂອ້ ບໍ່ແມ່ນ. ອັນນີ້ກໍບໍ່ແມ່ນ ເຟສນີ້ກໍບໍ່ແມ່ນ ເຟສນີ້. ຫາເຫັນ ຫາເຫັນ. ຈັກຢູ່ໃສ? ໂທຫາລາວເບິ່ງຢູ່ ລາວມາແລ້ວບໍ່? ເປັນຈັ່ງໃດວ່າຊັ້ນຕິ? ເປັນຈັ່ງໃດ? ບໍ່ມີ. ພໍ່ບໍ່ຕົວນັ້ນ ພໍ່ເຈົ້າກໍຢູ່ພຸ້ນ ເບິ່ງນີ້ເຫັນ. ລາວໄປເອົາຕູ້. ເອີ ລາວກໍຊິງົງໆຢູ່ຫັ້ນ. ໄປເອົາຕູ້ຫຍັງນະ? ຕູ້ໃສ່ເຄື່ອງ. ລາວບໍ່ໄດ້ຮູ້ເດ້ລາວ. ເອີ. ຕູ້ໃສ? ຕູ້ເຄື່ອງເຮືອນນະ. ຕູ້ໃນຫ້ອງ. ລູກບອກໃຫ້ໄປເອົາ ລະໄປເອົາ ບໍ່ຈັກຫຍັງເລີຍ. ບໍ່ຖາມໄດ້ບໍ່ ລາວເປັນຫຍັງຄືວ່າໃຫ້ເອົາຕູ້ເອົາຫຍັງມາ? ແປກໃຈໄດ້ບໍ່ພໍ່ເນາະ ທີ່ໄທຕອນຕ້ອງໄປແລ້ວລະ. ເພາະວ່າເຮົາສັງເກດນີ້ ລາວນີ້ຮູ້ຢູ່. ແມ່ນໆ. ພໍ່ລາວ ແຕ່ລາວບໍ່ເວົ້າ. ລາວບໍ່ກ້າເວົ້າເດ້. ເອີ ລາວບໍ່ກ້າເວົ້າເລີຍ ເຫັນໃນກ້ອງໃນຫຍັງຊີ້ແຫຼະ ລາວບໍ່ກ້າເວົ້າ. ລາວຮູ້ເບິດແຫຼະ. ຮູ້ບໍ່? ພໍ່ຮູ້ບໍ່? ຮູ້ຢູ່ພໍ່. ແຕ່ວ່າລາວບໍ່ເວົ້າຊື່ໆ. ແຕ່ລາວບໍ່ເວົ້າ ຢ້ານເວົ້າ ກໍເລີຍຢາກມາຟັງເບິ່ງເນາະ. ເວົ້າໄປແລ້ວມັນຜິດ. ເອີ. ບໍ່ມີ ລາວຕອນນັ້ນ ເຈັບໂທມາ. ໃຜ? ໃຜໂທມາ? ແຕ່ວ່າກໍໄປເຊໂນ ແລ້ວລາວໂທມາທາງປ້າ ເຟສເອື້ອຍແຕຢູ່ທາງປ້າພຸ້ນ. ຫຼາຍແທ້ນີ້ເນາະ. ຈັກລາວຫຼິ້ນຈັກເຟສ. ຕົກລົງຫຼິ້ນຈັກເຟສນີ້. ໂອ້ຍ ມີພໍ້ກັນຢູ່ ພໍ້ກັນຢູ່ເລີຍ. ເຈົ້າໃຫ້ມາມື້ນີ້ ທາງມື້ແລງກໍວ່າໄດ້. ເອີ ເອື້ອຍບຸນກໍຊິມາໄດ້ມື້ນີ້ໄດ໋ ເດີ. ຕອນແລງຄ່ຳໆ ໃຫ້ເຂົາມາ. ຕ້ອງມາ ຕ້ອງມາຢູ່ແຫຼະ. ໂທເລີຍ. ແຕ່ບໍ່ພໍແມ່ນບໍ່? ອ່ານນະ. ນີ້ກໍແມ່ນ. ອ່ານນະ ສອງນີ້ເອົາ ສາມໄລ່ໆ ນັ້ນກໍສາມເນາະ. ມັນຫຼາຍແທ້. ຫຼາຍ. ໂອ້ ເອີ້ນຄົນຫຼາຍໃຈເດ້. ຫຼາຍໃຈ. ຂະໜາດເຟສຍັງຫຼາຍເດ້ເນາະ ຄົນຊິບໍ່ຫຼາຍໃຈບໍ່ລະ? ບໍ່ຫຼາຍໃຈນະ. ເປັນຫຼາຍຊື່. ຈັກຢູ່ໃສນີ້. ເອົ້າ. ໃຈດຽວແຕ່ຮັກຫຼາຍຊື່ບໍ່? ເອີ ອີຫຼ້າເດີ ອີຫຼ້າ ຕອນນີ້ເດີ ບໍ່ແມ່ນວ່າຫຍັງ ຄືປັດຈຸບັນນີ້ນະ ຄືທາງ FC ແດ່ ທາງຫຼາຍໆຄົນກໍຄິດວ່າທາງນ້ອງແຕເພິ່ນນີ້ໄປມີຜົວໃໝ່ເນາະ. ໂດຍ. ມີແຕ່ວ່າ ພຽງແຕ່ວ່າຢາກຮູ້ວ່າທາງນ້ອງແຕເພິ່ນຊິວ່າຈັ່ງໃດເທົ່ານັ້ນ. ມັນຊິແມ່ນຈິງຫຼືບໍ່ເນາະ. ຄັນວ່າບໍ່ແມ່ນຄວາມຈິງກໍດຽວເຮົາຖ້າຢາກໃຫ້ທາງນ້ອງແຕແຫຼະອອກມາອະທິບາຍໃຫ້ຟັງ. ແມ່ນ. ເອີ ຄ່ຳຈັ່ງໃດລະກໍມາແລ້ວນີ້. ແມ່ນ ເລື່ອງລາວມັນຊິຈົບແນວໃດກໍຂໍແຄ່ໄດ້ຍິນເນາະ. ຈາກປາກ. ຈາກປາກນະ. ໂດຍ. ເປັນຈັ່ງໃດຈັ່ງໃດ ເຖິງຊິເຂົ້າໃຈຜິດກັນກໍຕາມແຕ່ ຂໍພຽງໄປເວົ້າກັນໃຫ້ມັນຖືກຕ້ອງຊະ. ຄັນວ່າເຂົ້າໃຈຜິດ ເຮົາກໍໄປອະທິບາຍໃຫ້ກັບທາງນັ້ນເຂົ້າໃຈ. ທາງພີ່ອ້າຍລາວບໍ່ໃຫ້ໄປ. ເອົ້າ. ເອົ້າ. ເອົາ ຄືວ່າບໍ່ໃຫ້ໄປ? ຈັກ ລາວວ່າບໍ່ຕ້ອງມາ ລາວວ່າ. ເອົາແລ້ວ. ຄັນໄປມີແຕ່ພໍ່ວ່າ. ເນາະ ມັນກໍຕ້ອງຖາມກັນ. ລາວບໍ່ຢາກເຫັນໜ້ານະ. ເອົ້າ. ປູ່. ຄືທາງນ້ອງໄລນີ້ ຄຳວ່າໄປນີ້ ໄປແບບໃຫ້ຜູ້ໃຫຍ່ໄປເວົ້າກັນກ່ອນເນາະ ໃຫ້ມັນລະອຽດ ໃຫ້ມັນ ໃຫ້ມັນຈະແຈ້ງຫັ້ນແຫຼະ. ຈະແຈ້ງ. ມັນກະ ເອື້ອຍແຕລາວບໍ່ໄປ ເອື້ອຍແຕ ເອື້ອຍແຕນຳບໍ່ໄປ. ມັນກະບໍ່ແລ້ວຄືເກົ່າ ເພາະວ່າຜູ້ໃຫຍ່ເພິ່ນກະຕ້ອງຟັງຈາກປາກສອງປາກສອງຄົນນີ້. ແມ່ນ. ໄປຢູ່ໃນຫັ້ນ. ແມ່ນ. ເພິ່ນວ່າມັນຕົ້ນເຫດມັນເກີດມາຈາກໃສບາດນີ້ ເຈົ້າຕ້ອງຖາມເດ້ບາດ. ເພາະເຮັດຫຍັງເນາະ. ເອີ ເພາະເຮັດຫຍັງ. ເຖິງຊິເອົາເຖົ້າແກ່ເວົ້າ ເອີຍ ດອງ ເປັນໃດລູກເຈົ້າ ລູກຂ້ອຍເປັນນີ້ຫັ້ນ ມັນກໍບໍ່ແລ້ວຄືເກົ່າ. ຕ້ອງມີຄົນກາງເນາະ. ຕ້ອງຜູ້ຕົ້ນເຫດກັບຜູ້ ແມ່ນ. ນັ້ນແຫຼະ. ໂດຍ. ໃຫຍ່ແລ້ວມາຄຸຍກັນ. ຕ້ອງຜູ້ໃຫຍ່ແລ້ວມາຄຸຍກັນ. ເລື່ອງມັນໃຫຍ່ແລ້ວນີ້ເນາະ ບໍ່ແມ່ນວ່າເລື່ອງເດັກນ້ອຍເວົ້າກັນຊື່ໆໄດ໋. ບໍ່ແມ່ນ. ມັນໃຫຍ່ແລ້ວ. ບາດນີ້ອີກຢ່າງກໍ ເຮົາກໍບໍ່ຮອດຖາມນັ້ນຫຼາຍ ແຕ່ຖ້າຖາມແບບທາງພຸ້ນແຫຼະ. ນ້ອງແຕກັບມາພຸ້ນແຫຼະ. ໂອ້ຍ ເລື່ອງມັນເກີດຊິໄປຖາມລູກນ້ອຍ ຈັກຍັງບໍ່ໄຫວແຮງແລ້ວ. ດຽວມັນຊິຜິດໄປໃຫຍ່ເນາະ. ໂດຍ ໂດຍ. ມີແຕ່ວ່າຢ່າເຂົ້າໃຈຜິດຫຍັງຫຼາຍເດີພີ່ນ້ອງເດີເນາະ. ພຽງແຕ່ວ່າ ຍັງບໍ່ມາ. ແມ່ນ ເວົ້າ ນ້ອງອັນນ່າຕິກກໍວ່າ ເອີ ທາງເອື້ອຍຂ້ອຍກໍບໍ່ໄດ້ຜິດເນາະ. ໂດຍ. ເອື້ອຍວ່າແຕ່ລາວໄດ້ມີຜູ້ບ່າວ. ອັນນີ້ຄືນ້ອງເພິ່ນຢືນຢັນ. ເອີ. ຢືນຢັນເນາະ. ເຮົາກະ ເອົ້າ ຖ້າຟັງນ້ອງແຕວ່າອີກເນາະ. ໂດຍ ໂດຍ. ຖ້າຫາກ ແມ່ນ ຖ້າຫາກວ່າຟັງນ້ອງແຕເວົ້າແລ້ວເນາະ ເປັນແນວນີ້ແນວນີ້ ຕ້ອງໄດ້ສອງຄົນແລ້ວບາດນີ້ໄດ໋. ຕ້ອງໄດ້. ເອີ. ຕົງກັນຂ້າມກໍຕ້ອງໄດ້ຖາມແລ້ວ. ຕົງກັນຂ້າມມັນຈັບເວົ້າໃສ່ກັນເລີຍ. ຈັບໃສ່ກັນເລີຍບາດນີ້. ເປັນຈັ່ງໃດກໍຂໍໃຫ້ມັນໄດ້ເວົ້າໄດ້ຈານຳ ນັ່ງນຳກັນນັ້ນແຫຼະ. ແມ່ນ. ເນາະ. ໂດຍ. ມັນຈັ່ງຈະແຈ້ງໄປເລີຍ. ເລື່ອງແບບນີ້ມັນອັນນັ້ນແຫຼະ. ເອີ ແລ້ວເຮົາກໍຢາກຄຸຍ ຢາກໃຫ້ເຂົ້າໃຈກັນ ບໍ່ຢາກໃຫ້ຜິດໃຫ້ຮ້າຍ ບໍ່ຢາກໃຫ້ແຕກແຍກກັນແລ້ວ. ຜູ້ໃຫຍ່ເພິ່ນຊ່ອຍມາຫຼາຍເນາະ. ແມ່ນ. ກໍບໍ່ຢາກໃຫ້ແຕກແຍກກັນ. ມີແຕ່ວ່າ ມາຊະເນາະ. ນ້ອງແຕພຸ້ນແຫຼະ. ຖ້າຟັງທາງນ້ອງແຕເພິ່ນເດີ ພີ່ນ້ອງເດີເນາະ. ສະບາຍດີ. ເອີ ຟັງເບິ່ງ ສະບາຍດີ. ດຽວຊິເຂົ້າມາຖາມໄຖ່ໃໝ່ເດີ. ໂອ້ ໄປຊະພີ່ນ້ອງເອີຍ. ມາໃໝ່ ມາໃໝ່. ຄືຊິປະມານນີ້ແລ້ວຊັ້ນເນາະ ທາງບ່າວຈິດເອງກໍຊິໄດ້ຈົບຄລິບກ່ອນພີ່ນ້ອງ ດຽວຊິມາໃໝ່. ເຮີ້ຍເນາະ ຄົນເຮົາພີ່ນ້ອງເອີຍ ຄືເປັນແນວນີ້ເນາະພີ່ນ້ອງເນາະ. ເຮີ້ຍເນາະ ໂອເຄ ໂອເຄ ພີ່ນ້ອງເອີຍ ລໍຟັງຂ່າວຟັງຄາວເນາະ ກັບທາງນ້ອງແຕເພິ່ນກ່ອນເດີ ຊັ້ນເດີພີ່ນ້ອງເດີ ຢ່າຟ້າວດ່ວນສະຫຼຸບເນາະ ວ່າທາງໃດຜິດທາງໃດຖືກພີ່ນ້ອງເອີຍ ເຮົາຕ້ອງຟັງທັງສອງກ້ຳສອງຝ່າຍກ່ອນເນາະພີ່ນ້ອງ. ໂອເຄ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.